ະບາຍດີ ສະບາຍດີ FC ຂອງບ່າວຈັນນະ. ມື້ນີ້ຈະພາໄປຢາມກະຕັບເນາະ ຫຼືວ່າກັບດັກໜູເນາະ. ເຮົາກະຈະພາໄປຢາມເນາະ. ສຽງຈ້ອຍບໍ່ໄດ້ໃສ່ເນາະ ມີບ່າວຈັນເນາະໄປໃສ່ເນາະ. ມື້ວານນີ້ກະລືມຖ່າຍຄລິບເນາະ ບ່າວຈ້ອຍກະເລີຍຈະມາຢາມນຳບ່າວຈັນເນາະ ໄປເນາະ. ແລ້ວກະໄປລຸ້ນກັນພີ່ນ້ອງວ່າມັນຊິຖືກຫຼືບໍ່ຖືກເນາະພີ່ນ້ອງ ເພາະວ່າບ່າວຈັນໄດ້ໃສ່ໄວ້ເນາະມື້ວານນີ້ ຫຼືວ່າໃສ່ກະແຕັບ ຫຼືວ່າກັບດັກນະພີ່ນ້ອງເອີຍ. ແລ້ວກະບໍ່ໄດ້ຖ່າຍຄລິບໄວ້ແດ່ເນາະພີ່ນ້ອງ ຕອນໃສ່ ເພາະວ່າບ່າວຈັນມາໄດ້ມາຖ່າຍຕອນຄ່ຳເນາະພີ່ນ້ອງ. ແລ້ວກະໄປລຸ້ນນຳບ່າວຈັນວ່າມັນຊິໝານຫຼືບໍ່ໝານເນາະພີ່ນ້ອງ ໄປກັນເລີຍ. ພີ່ນ້ອງໄປລຸ້ນກັນ ລັງແລກ ລັງທຳອິດ. ນອນມິດຈີນີ້ບໍ່? ໂອ້ ຖືກ ນີ້ພີ່ນ້ອງ ໄປລຸ້ນລັງຕໍ່ໄປພີ່ນ້ອງ. ມາ ມາຈ້ອຍ ຊິພາໄປລຸ້ນ. ໂອ້ຍ ອາຈານ ຮະ? ທາງນີ້ບໍ່ແມ່ນ? ມາທາງນີ້ກະໄດ້. ນີ້ນ້ອງກະໃສ່ຢູ່ເທິງ. ໄປລຸ້ນກັນເລີຍວ່າຊິຖືກຫຼືບໍ່ຖືກເນາະພີ່ນ້ອງ. ໂອ້ ພີ່ນ້ອງ ລຽບຮ້ອຍ ໜຶ່ງແຕ້ມພີ່ນ້ອງ ໜຶ່ງແຕ້ມ. ໂຕແລກຫັ້ນນະ. ໂອ້ ໃຫຍ່ຢູ່ພີ່ນ້ອງ ໃຫຍ່ຢູ່. ໂອ້ ຫຳເຕັມກຳ ຫອມເຕັມໂກບ ຫອມເຕັມກຳ ຫຳເຕັມກອບນະພີ່ນ້ອງ. ໄປ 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 ໄປລຸ້ນຕໍ່ໄປ. ເຂົານ້ອງ ໂອ້ ຍ່າງໄປກ່ອນ ໄປ ຍ່າງໄປກ່ອນ ຍ່າງໄປທາງໜ້າເນາະ. ອ້າຍກະຖ່າຍຄລິບ ໄປລຸ້ນລັງຕໍ່ໄປເນາະພີ່ນ້ອງ. ໃສ່ວ່າ ບ່າວຈັນຊິໃສ່ ໃສ່ວ່າຢູ່ລຸ່ມເນາະ. ນີ້ ໜຶ່ງແຕ້ມແລ້ວພີ່ນ້ອງ ໝານໆ ໝານໆ ພີ່ນ້ອງ ໝານແລ້ວ. ໂອ້ ບໍ່ຖືກ. ໂອ້ ລັງທີສອງບໍ່ຖືກເນາະພີ່ນ້ອງ. ເບິ່ງຈ້ອຍໆ ນ້ຳ ລັງທີສາມ ໂອ້ ໂນ ບໍ່ແມ່ນ ລັງທີສອງ ບໍ່ຖືກເນາະພີ່ນ້ອງ. ແຫ ບໍ່ ບໍ່ ເຮົາໄປສັກໃສ່ ບໍ່ ບໍ່ໃສ່. ລຸ້ນກັນຕໍ່ພີ່ນ້ອງ ລັງທີສີ່. ໂອ້ ລຽບຮ້ອຍພີ່ນ້ອງ ແຕ່ວ່າໜູນ້ອຍພີ່ນ້ອງນີ້. ເອົາ ເກັບກູ້ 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 ຈ້ອຍ. ນີ້ເນາະພີ່ນ້ອງ ສອງແຕ້ມພີ່ນ້ອງ ໝານແລ້ວ ໝານອີກແລ້ວພີ່ນ້ອງ. ໄດ້ແລ້ວພີ່ນ້ອງ ໄດ້ແລ້ວພີ່ນ້ອງ. ໂອ້ ລັ່ນ ລັ່ນວະ. ໂອ້ ບໍ່ຖືກ ແຕ່ວ່າແລ້ວມັນລັ່ນບໍ່ທັນ. ມາລຸ້ນຂອງບ່າວຈັນເນາະພີ່ນ້ອງ. ໂອ້ ອັນນີ້ກະລັ່ນບໍ່ທັນເນາະພີ່ນ້ອງ. ໂອ້ ແບບມັນເປັນແບບ ມັນເປັນໜູໃຫຍ່ນະ. ໜູໃຫຍ່ເນາະ ກະແຕັບນ້ອງລັ່ນບໍ່ທັນ. ອ້າຍກະວ່າແລ້ວ ກະແຕັບນ້ອງມື້ວານນີ້ ອ້າຍກະບອກວ່າມັນຕ້ອງລັ່ນບໍ່ທັນ ເພາະວ່ານ້ອງບໍ່ໄດ້ໃສ່ນ້ຳມັນເດ້. ດຶງເອົາເລີຍ ອ່ະ. ໄປລຸ້ນກັນຕໍ່ເນາະພີ່ນ້ອງ. ໄປ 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 ສຽງຈ້ອຍ ໄປເນາະ. ນີ້ພີ່ນ້ອງ ເຮົາກະໄດ້ມາໃສ່ອັນ ຢູ່ແບບປ່າມັນເນາະພີ່ນ້ອງ ປ່າມັນທີ່ວ່າເຂົາເຈົ້າບໍ່ທັນໄດ້ລົກ ແບບມັນເປັນປ່າຮົກ ແລ້ວກະຕິດກັບນາເນາະພີ່ນ້ອງ. ແລ້ວກະຝັ່ງນີ້ກະຈະເປັນໄຮ່ມັນທີ່ເຂົາເຈົ້າລົກອອກແລ້ວເນາະພີ່ນ້ອງ. ອັນນີ້ກະຈະເປັນດອນທີ່ວ່າຢູ່ເທິງນາເນາະພີ່ນ້ອງ. ດຽວ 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 ໝານອີກແລ້ວຫວາ. ໂອ້ ໜູນ້ອຍ ອັນນີ້ແຫຼະອ້າຍວ່າ ອັນມັນຖືກເຜືອກໆ ນີ້ມັນມາກິນອີກແລ້ວ ເຫັນ. ນີ້ພີ່ນ້ອງ ໝານອີກແລ້ວ ແຕ່ວ່າມັນຍັງມີໜູເລີຍ ເບິ່ງມາກິນ. ຄັນເຮົາມາຢາມຕອນຄືນ ເຮົາໜ້າຈະໄດ້ຫຼາຍ. ໂອ້ ພີ່ນ້ອງ ໄປ ໄປກັນຕໍ່ພີ່ນ້ອງ. ໄປທາງນີ້ກ່ອນເນາະ. ມາທາງນີ້ກ່ອນ. ເອີ ຫັ້ນແຫຼະ ໄປຫັ້ນແຫຼະ. ບໍ່ຖືກແລ້ວເນາະພີ່ນ້ອງ ແຕ່ວ່າລັງນັ້ນຖືກເນາະ. ດຽວບ່າວຈັນພາໄປເບິ່ງພີ່ນ້ອງ. ລັງຂ້າງໆ ນີ້ຖືວ່າຖືກແລ້ວພີ່ນ້ອງ. ນີ້ພີ່ນ້ອງ ໝານອີກແລ້ວ ລຽບຮ້ອຍພີ່ນ້ອງ. ເຫັນບ່າວຈ້ອຍເກັບກູ້ເນາະ. ໝານບໍ່? ລັ່ນອີກແລ້ວ ບໍ່ຖືກ. ລັ່ນເປົ້າແມ່ນບໍ່? ໃສ່ ສຽງຈ້ອຍ ໂຊ ໂຊ. ນີ້ພີ່ນ້ອງ ໝານແລ້ວເນາະ. ມີໝົດເນາະ. ອ້າຍ ສຽງຈ້ອຍ ຊິພາມາລຸ້ນ. ລຳເດາະ ລຳເດາະ. ໄປສັກ ໄປລຸ້ນກັນຕໍ່ເນາະ. ໃຫ້ສຽງຈ້ອຍເກັບກູ້ກັບ ແລ້ວເຮົາກະມາລຸ້ນ. ໂອ້ ບໍ່ລັ່ນ. ບໍ່ຖືກພີ່ນ້ອງ. ອມຢູ່ເລີຍນະ. ໂອ້ ລຽບຮ້ອຍພີ່ນ້ອງ ບ່າວຈັນໃສ່ນີ້ລຽບຮ້ອຍເລີຍພີ່ນ້ອງ. ລຽບຮ້ອຍ. ຕົວໃຫຍ່ເນາະພີ່ນ້ອງ. ໂຊ ໂຊສັກ. ນີ້ ຕົວໃຫຍ່ໆ ຄັບ. ແຈ່ມພີ່ນ້ອງ ແຈ່ມ. ໄປລຸ້ນອີກຝັ່ງນັ້ນເນາະພີ່ນ້ອງ ແລ້ວບ່າວຈັນຊິຕັດຄລິບອອກໄປຕອນໄປຮອດເລີຍເນາະ. ພີ່ນ້ອງ ມາຮອດແລ້ວພີ່ນ້ອງ ໄປລຸ້ນກັນເນາະວ່າຊິຖືກຫຼືບໍ່ຖືກເນາະພີ່ນ້ອງ. ມື້ວານນີ້ບ່າວຈັນໄດ້ໃສ່ກັບຕູນຫຼັງໜຶ່ງເນາະພີ່ນ້ອງ. ເຫັນກັບ ເຫັນກັບ ລຽບຮ້ອຍພີ່ນ້ອງ. ລຽບຮ້ອຍຫຼືບໍ່ລຽບຮ້ອຍ ເບິ່ງດູ ຄືວ່າບໍ່ເຫັນໜູເຫັນເອີຍ ຄືວ່າລັນ. ໂອ້ ລັນ ບໍ່ຖືກໜຶ່ງ. ໜູໃຫຍ່ແລ້ວບໍ່ຖືກ. ເບິ່ງຫຼັງທີສອງ ຫຼັງທີສອງກໍບໍ່ຖືກພີ່ນ້ອງ. ຈັບເອົາໄປ ເບິ່ງກັບຕູນກັນເນາະພີ່ນ້ອງ. ລັນຫຼາຍຫຼັງເຕີບ. ນີ້ພີ່ນ້ອງ ອ້າວ ກັບຕູນວ່າ ໃຫ້ມັນງາບ. ໂອ້ຍ ບໍ່ຖືກຊ້ຳເນາະພີ່ນ້ອງ. ຫຼັງນີ້ບໍ່ຖືກພີ່ນ້ອງ. ມັນຢູ່ແຄວ ແຄວ ມັນກິນແລ້ວບໍ່ລັນ. ກິນແລ້ວບໍ່ລັນ. ປາກິນເກືອບໝົດເລີຍເນາະ. ນີ້ ມັນຍັງສ້າງກິນ. ນີ້ກໍໃສ່ ບໍ່ ໃສ່ແລ້ວ. ນີ້ພີ່ນ້ອງ ຮ່ອງລອຍຂອງມັນກິນ ແຕ່ວ່າບໍ່ຖືກ ແຕ່ວ່າກັບບໍ່ລັນເນາະພີ່ນ້ອງ. ໜູຢູ່ທາງນັ້ນສັກຫຼາຍ. ເພາະວ່າເຮົາອ້ວນມາກເລີຍ. ເອົາ ແລ້ວມັນກໍຮັກມາເຄຍອັນນັ້ນ ມັນຍັງກິນມັນຕົວ ມາກິນ ທີ່ເຂົາເຈົ້າບໍ່ທັນໄດ້ລົກ. ອໍ ລຽບຮ້ອຍ. ລຽບຮ້ອຍອະ. ພີ່ນ້ອງ ລຽບຮ້ອຍວ່າຊັ້ນ ບ່າວສັກວ່າ. ດຶງແລ້ວ ນູນວ່າ ໃສ່ສວຍໆ. ນີ້ ໝົດແລ້ວ. ໝົດແລ້ວກະໄປເບິ່ງຜົນງານເນາະພີ່ນ້ອງ ວ່າຈະໄດ້ຈັກໂຕເນາະ. ໄປກັນເລີຍ. ພີ່ນ້ອງ ຜົນງານຂອງມື້ນີ້ໄດ້ຈັກໂຕເນາະ. ຊິບໍ່ພາດຄລິບຕໍ່ໆໄປເນາະພີ່ນ້ອງ ຫຼືວ່າກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຈັນເຮັດຄລິບຕໍ່ໄປເນາະພີ່ນ້ອງ. ຜົນງານຂອງມື້ນີ້ພີ່ນ້ອງ ແລ້ວກະບ່າວຈັນຖ່າຍຄລິບແບບບໍ່ຊັດເຈນບໍ່ ຫຼືວ່າເປັນອີ່ຫຍັງກະຢ່ານະພີ່ນ້ອງ ກະຂໍໂທດຂໍອະໄພເນາະ. ແລ້ວກະບ່າວຈັນກະຂໍຄຳແນະນຳຈາກຫຼາຍໆຄົນເນາະພີ່ນ້ອງ ແລ້ວກະເປັນຫຍັງກະບອກໃຫ້ບ່າວຈັນປັບປຸງໄດ້ເນາະພີ່ນ້ອງ. ໃນມື້ນີ້ກະໃຫ້ບ່າວສັກກັບບ່າວຈ້ອຍເປັນຜູ້ປັດ ບໍ່ແມ່ນເນາະພີ່ນ້ອງ ຂໍໂທດເດີ ເປັນຜູ້ປິດຄລິບເນາະພີ່ນ້ອງ. ມື້ນີ້ກໍຂໍລາແຕ່ສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ພີ່ນ້ອງ ຝາກກົດຕິດຕາມຊ່ອງບ່າວຈັນເດີ ເປັນກຳລັງໃຈໃຫ້ບ່າວຈັນເດີ. ບາຍບາຍ.